າຍດີ FC ທຸກໆຄົນເນາະ, ມື້ນີ້ກໍມາພົບກັບຊ່ອງຂອງເຮົາເນາະ, ກໍຫຼາຍມື້ແລ້ວບໍ່ໄດ້ມາອັບເດດເຄື່ອງເນາະ, ແຕ່ວ່າເຄື່ອງກໍຍັງມີຢູ່ເນາະ. ແຕ່ວ່ານີ້ເຮົາຈະມາອັບເດດ ອັບເກຣດຊຸດໂຫຼດຟັກຕໍໂຕນີ້ໃຫ້ພີ່ນ້ອງເບິ່ງເນາະ ວ່າເຮົາອັບເກຣດຈັ່ງໃດເນາະ. ແລ້ວກໍເຮົາຈະມາຕອບຄຳຖາມເນາະ ຢູ່ສອງສາມຄຳຖາມ. ອັນນີ້ຖືວ່າເຮົາຊິມາອັບເກຣດເນາະ, ກໍຫຼາຍມື້ບໍ່ມີເວລາ ຊິມາອັບເກຣດໃຫ້ພີ່ນ້ອງເບິ່ງເດ້. ນີ້ເປັນເຄື່ອງໃຊ້ງານເດ້ ລຳເນາະ ໄອ້ເກາະນີ້ ໂມເດວ 2025 ເນາະ. ຊຸດໂຫຼດໂຕນີ້ຖືວ່າຍັງນຳໜ້າຢູ່ເນາະ, ຟັກຕໍນີ້ຖືວ່າຄັກ ເບົາ ເບົາກະທັດຮັດເນາະ, ນ້ຳໜັກເບົາ ຖືວ່າເປັນຊຸດໂຫຼດທີ່ວ່ານຽບນຽນຄັກເລີຍ, ຍິງຄັກກວ່າໝູ່ເນາະ, ຄັກກວ່າຊຸດໂຫຼດໂຕອື່ນໆເນາະ. ນີ້ ຊິມາມ້າງແລ້ວກະອັບເດດໃຫ້ພີ່ນ້ອງເບິ່ງເນາະ. ອັນນີ້ສະປຣິງເດີມໆ ນີ້ພີ່ນ້ອງ ອອກມາ ນີ້ ເປັນອັນນີ້ໂຄດເບິດເລີຍເນາະ ບໍ່ໄດ້. ອັນນີ້ເຮົາຈະອັບເດດໃສ່ສະປຣິງຂອງແທ້ເນາະ. ຊຸດໜຶ່ງຈະໄດ້ແບບນີ້ເນາະ ພີ່ນ້ອງຊື້ໄປເນາະ. ນີ້ ມີທາງໜ້າທາງຫຼັງ ແລ້ວກໍລັອກແກນວາວເນາະ, ທາງໜ້າທາງຫຼັງ ລັອກແກນວາວ ຊຸດໜຶ່ງເນາະ. ນີ້ ວີບໄວ້ໝົດມື້ກໍບໍ່ໂຄດແລ້ວເນາະ. ນີ້ ຊື່ທັກ ເຫັນບໍ່ເນາະ. ອາດຈະມາມ້າງໃຫ້ເບິ່ງເນາະ ພີ່ນ້ອງເນາະ. ມາມ້າງໃຫ້ ບອກໃຫ້ພີ່ນ້ອງຮູ້ເນາະວ່າ ວາດແຮງ ວາດບໍ່ແຮງ ມັນເປັນຈັ່ງໃດເນາະ. ອາດຊິມາອະທິບາຍໃຫ້ລະອຽດ. ແກະທາງກົ້ນ ນັອດທາງກົ້ນນີ້ອອກເນາະ. ນີ້ ນີ້ ປິ່ນອອກເລີຍເນາະ, ປິ່ນອອກໄປເລີຍ. ງານໂຕນີ້ເປັນງານໃຊ້ງານແທ້ເນາະ, ເຮົາສ່ວນຫຼາຍຂາຍແຕ່ເຄື່ອງຂອງແທ້ແບບນີ້ເນາະ. ເອົ້າ ເຈໄປໃສ່ເບິດເນາະ. ງານໃສ່ງົວນີ້ຍິງສຽງມັນຊິຫຼັງດີກວ່າເຄື່ອງທົ່ວໄປເນາະ. ເນາະ ບາງຄົນຊື້ນຳເຮົາວ່າຢ້ານບໍ່ແມ່ນເຄື່ອງໃຊ້ງານ 100% ເລີຍເນາະ. ປິ່ນນັອດຢູ່ໃນ ທາງໃນນີ້ເນາະ. ນັອດຢູ່ທາງໃນນີ້ອອກ. ນີ້ເນາະ ນັອດນີ້ຈະຈັບຢູ່ນີ້ເນາະ. ຊິເອົານັອດໝາກຄວນອອກເນາະ. ເດ້ ບາດນີ້ເຮົາຊິເອົາອັນແກນວາວອອກເນາະ. ນີ້ແກນວາວເດີມໆ ພີ່ນ້ອງ ຈະເປັນສີຂາວເນາະ. ແກນວາວຂອງແທ້ຈະເປັນສີນີ້ເນາະ. ເຮົາຊິມາອະທິບາຍເນາະ ອັນນ່າ ວາດແຮງວາດຄ່ອຍເນາະ. ບາດນີ້ເນາະ ຫຼັງຈາກເຮົາເອົາອອກມາໄດ້ແບບນີ້ແລ້ວເນາະ, ສຳລັບປືນວາດແຮງວາດຄ່ອຍ ໜຶ່ງ ຕ້ອງກວດເບິ່ງແລັກມັນເນາະ, ປ່ຽນຊະ ຊຸບເປີລີນ ໂອລິງເນາະ, ປ່ຽນຊະຊຸບເປີລີນໂອລິງມັນ ວາດແຮງວາດຄ່ອຍ. ບາງທີກໍເປັນນຳແລັກມັນ ບາງທີກໍເປັນນຳສະປຣິງ ບາງທີກໍເປັນນຳໝາກຄວນເນາະ, ກໍຫຼາຍຈຸດບັນຫາຢູ່ປືນນີ້. ປ່ຽນຊະໂອລິງໂຕນີ້ເນາະ ທີໜຶ່ງເນາະ ຢູ່ໃນແລັກເດີ. ສອງ ນີ້ຕຳເອົາກໍໄດ້ເນາະ. ຈັກໜ່ອຍກໍອັບເດດເນາະ ຕົວນີ້ເນາະ. ສອງແມ່ນໂອລິງຕົວນີ້ເນາະ ສາມໂອລິງຕົວນີ້ເນາະ ສາມຕົວນີ້ໂອລິງຢູ່ທາງໃນນີ້ເນາະ ຢູ່ທາງໃນເຫຼັກ ຢູ່ໃນແຫວນ. ປ່ຽນ ໃນເມື່ອເຮົາປ່ຽນໄຫຼແລ້ວເນາະ ໃນເມື່ອກັກລົມຢູ່ ເຫຼັກໄຫຼ ປ່ຽນຕົວນີ້ ປ່ຽນຕົວຫົວຂາວໆນີ້ອອກ ຈູດຖິ້ມ. ຈັກໜ່ອຍເຮົາກໍຊິຈູດຖິ້ມແຫຼະເນາະ ໄໝ້ກໍແຕ່ ແຕ່ມັນອ່ອນເນາະ ຄານບາງຄາວລະ ບາງອອກຫຼາຍເທື່ອ. ສາມໂອລິງຕົວນີ້ເນາະ ບັນຫາສຳຄັນ ຖ້າເຮົາໃສ່ໄວ້ຈັບນີ້ກໍບໍ່ໄດ້ເດີ ຕ້ອງເປັນໂອລິງມັນໂດຍສະເພາະເດີ ໂອລິງປັບໃນໂດຍສະເພາະ. ຕົວນີ້ເປັນເຫຼັກປັບໃນ ເຮົາຕ້ອງປ່ຽນເນາະ ປ່ຽນສາມຕົວນີ້. ໃນເມື່ອໂອລິງມັນຕ້ອງຈັບຫຼີເນາະ ຄັນວ່າໂອລິງຕົວນີ້ບໍ່ຈັບ ສ່ວນຫຼາຍກໍຕົວນີ້ເນາະ ບໍ່ມັກຈັບເນາະ ໂອລິງຕົວນີ້ຈັບຈະເຮັດໃຫ້ເຫຼັກເຮົາອອກລົມບໍ່ສະຖຽນສະເໝີ ບາດແຮງບາດຄ່ອຍກໍເປັນໄປໄດ້ເນາະ. ອັນນັ້ນສຳລັບເຫຼັກເນາະ. ບັນຫາທີສອງ ໝາກອັນນີ້ເນາະ ໝາກອັນນີ້ເຮົາຕ້ອງເອົາອອກມາຟັດເນາະ ມັນເປື້ອນຫຼາຍເນາະ. ເອົາກະດາດຊາຍມາຟັດເນາະ ຟັດໃຫ້ຫຼີໆເນາະ ກະດາດຊາຍອ່ອນນີ້ເນາະ. ບໍ່ເອົາກະດາດຊາຍແກ່ເດີ ມັນຊິຫວາດ ເຮັດໃຫ້ບາດເນາະ ເຮັດໃຫ້ຊູໂລດທາງໃນນັ້ນບາດ ຫາງມັນຈະຫາງຍາກ. ຟັດໆໆໆໃຫ້ລະອຽດເນາະ ກະດາດຊາຍອ່ອນທີ່ສຸດເນາະ ຟັດໆໆໆແບບນີ້ເນາະພີ່ນ້ອງ. ໝາກອັນນີ້ມັນລຽນຍາກເນາະ ກໍເປັນບາດແຮງບາດຄ່ອຍ ມັນມີຫຼາຍບັນຫາເດີ ບໍ່ແມ່ນແຕ່ບັນຫາດຽວ. ອັນນີ້ນ້ຳຢາລ້າງແກ້ວເນາະ ສີດໆໆໃສ່ເນາະ ແລ້ວກໍເອົາແຟມາເຊັດ ໃນເມື່ອຟັດລະອຽດແລ້ວເນາະ ເຊັດໃຫ້ມັນລະອຽດພີ່ນ້ອງເດ້ ເຊັດໃຫ້ມັນລະອຽດໆ ເຊັດໃຫ້ມັນງາມມັນລະອຽດເນາະ. ອັນນັ້ນທີໜຶ່ງ ອັນນີ້ອັນທີສອງເນາະ ອັນນີ້ອັນທີສາມ ສະປຣິງນີ້ເນາະ ເຮັດໃຫ້ບາດແຮງບາດຄ່ອຍ ທັບບໍ່ສະເໝີ ລູກຟົງໄປຟົງມາ ເຮັດໃຫ້ກຸມບໍ່ດີກໍມີ ສະປຣິງນີ້ເນາະ. ສະປຣິງໂຕນີ້ ຄືເຮົາເວົ້າໄປເມື່ອກ່ອນນີ້ ຈຸດອ່ອນຫຼາຍ ລູກຕົກໄວ ລູກມັກຟົງເນາະ ຍິງລູກມັກລີດ. ຖາມວ່າຖືກບໍ່? ກໍຖືກ ແຕ່ກໍບໍ່ຄັກປານໃດເນາະ. ເຄື່ອງເລີ່ມໆໂຮງງານນີ້ ຊິມີແນວນັ້ນເນາະ. ສຳລັບບາດແຮງບາດຄ່ອຍນີ້ເນາະ ມີຢູ່ສອງສາມບັນຫາເນາະ. ປືນບໍ່ຖືກນີ້ມີຫຼາຍບັນຫາພີ່ນ້ອງ ນັບແຕ່ລູກລຳມັນຂຶ້ນໄປ ນັບແຕ່ຊູໂລດ ນັບແຕ່ເຫຼັກພີ່ນ້ອງເນາະ. ບໍ່ແມ່ນວ່າເປັນແຕ່ບັນຫາດຽວ ປືນບໍ່ຖືກ ເຮົາບໍ່ຊ່າງອະທິບາຍໄດ້ເນາະ ອະທິບາຍໝົດມື້ກໍບໍ່ໝົດເນາະ ກ່ຽວກັບປືນບໍ່ຖືກ ເພາະວ່າລຳໜຶ່ງມັນເປັນແນວໜຶ່ງ ບາງລຳນັ້ນເປັນນຳແນວໜຶ່ງ ບາງລຳນັ້ນເປັນນຳແນວໜຶ່ງເນາະ. ມັນມີຫຼາຍບັນຫາເປັນພີ່ນ້ອງເນາະ. ມີຊູໂລດແຟັກເຕີເນາະພີ່ນ້ອງ K2 ກໍມີເນາະ ຕັກຕິໂກກໍມີເດ້. ອັນນີ້ບາງຄາບອນ ລຳຫຼານເນາະ ເຮົາຍັງບໍ່ທັນໄດ້ແກະ ເຮົາເອົາລົງໄປຫວ່າງຄືນນີ້ເນາະ ຄລິບເຂົ້າໄປເບິ່ງຢູ່ທາງສະຕໍຣີເອົາເນາະ. ທາງຄາບອນລຳຫຼານ 0.58 ລາຄາຈາກ 2,700,000 ເຮົາມາຂາຍ 2,590,000 ກີບເນາະ 2,590,000 ກີບ ຄາບອນລຳຫຼານ 0.58 ພີ່ນ້ອງເນາະ. ມີເກີດສົນໃຈເຄື່ອງຕົວໃດກໍທັກເຂົ້າມາເນາະ. ອັນນີ້ກໍຫຼາຍມື້ແລ້ວເນາະ ລູກຄ້າກໍຖ້າມາສີ່ຫ້າຄົນນີ້ເນາະ ຖ້າເຮົາອັບເກດໃຫ້ເນາະ ວ່າເພິ່ນວ່າບໍ່ຍອມເອົາ ຖ້າບໍ່ໄດ້ອັບເກດເນາະ ເຮົາຊິເຮັດໃຫ້ປັບໝາກ 10 ແລ້ວມາ ເຮົາຈະມາເບິ່ງວ່າເຮົາຕັດສະປຣິງຈັ່ງໃດເນາະ. ຖ້າວ່າສະປຣິງແບບນີ້ເນາະ ເຮົາກໍຕ້ອງຕັດເນາະ ຖ້າມັນເຫຼືອອອກສ່ຳນີ້ເນາະ ເຫຼືອອອກໜ້ອຍໜຶ່ງເນາະ ນ້ອງນີ້ ເຮົາຕັດໃຫ້ຟຽງອັນນີ້ເນາະ ສະປຣິງເນາະ ນີ້ ຟຽງໆແບບນີ້ເນາະ ເຂົ້າໄປຟຽງໆເດີ ນີ້ເນາະ ຟຽງກົ້ນຊູໂລດນີ້ເລີຍເນາະ ບໍ່ຕັດສັ້ນຫຼາຍ ບໍ່ຕັດຍາວຫຼາຍ ພີ່ນ້ອງເນາະ. ສຳລັບລັອກແກນວາວ ມີຄວາມແມ່ນຍຳສູງກວ່າໝູ່ ແມ່ນຈົ່ງໄວ້ 3.7 3.8 ມິນເນາະ ຈະມີຄວາມແມ່ນຍຳສູງເນາະ ສຳລັບລັອກແກນວາວເນາະ. ຖ້າເວລາປະກອບ ພີ່ນ້ອງ ຮູລົມຕ້ອງເອົາຂຶ້ນໄປທາງເທິງເນາະ ເຮົາຍັງບໍ່ທັນໄດ້ເອົາອອກໃຫ້ເບິ່ງເນາະ. ເອົ້າ ມີຫຼາຍນັອດຫວາ. ດັງຟືດຊື່ໆເນາະ ບໍ່ມີນ້ຳມັນເນາະ. ເວລາປະກອບຮູໂຕນີ້ ເອົາຂຶ້ນທາງເທິງເນາະ ແນວນີ້ເນາະ ເອົາຂຶ້ນເທິງໆແບບນີ້ເນາະ. ໂຕນີ້ຕ້ອງລັອກໃຫ້ມັນແໜ້ນເນາະ ເອົາກາວຮ້ອນໃສ່ ຫຼືນ້ຳຢາລັອກກ້ຽວລັອກໃຫ້ມັນແໜ້ນ. ໃນເມື່ອບໍ່ລັອກແໜ້ນເຮົາ ມັນປິ່ນເຂົ້າປິ່ນອອກໄດ້ ຈະເຮັດໃຫ້ບາດແຮງບາດຂວາຍຄືກັນເນາະ. ວາດສະຖຽນ ວາດບໍ່ສະຖຽນເນາະ. ສິ່ງສຳຄັນກວ່າໝູ່ທີ່ສຸດ ວາດສະຖຽນຫຼືບໍ່ສະຖຽນ ແລັກກັບສະປຣິງເນາະ ແລັກກັບສະປຣິງ ເຮັດໃຫ້ສ່ວນໃຫຍ່ກໍ ໂຕນີ້ກໍສ່ວນໜ້ອຍເນາະ ສ່ວນໃຫຍ່ກໍແລັກກັບສະປຣິງເນາະ. ໄປກວດເບິ່ງແລັກກັບສະປຣິງຂອງເຈົ້າເນາະ. ໃຜສົນໃຈເຄື່ອງໂຕໃດກໍທັກເຂົ້າມາເນາະ ຕັກຕິໂກ້ K2 ເນາະ. ຝັກຕໍ່ອີ່ຫຍັງເນາະ ຝັກຕໍ່ນີ້ໃສ່ງົວນີ້ກໍຄ່ອນຂ້າງວ່າລາຄາມັນກໍເອົາຢາກສູງແດ່ເນາະ ບໍ່ມີລາຄາຕ່ຳເນາະ. ໃຜສົນໃຈກ່ອງ VSA ກ່ອງສູບອີ່ຫຍັງ ຫຼືວ່າກ່ອງຊອງລຸ້ນໃດ ເວັກເຕີ ອອບຕິກອີ່ຫຍັງເນາະ ທັກເຂົ້າມາສອບຖາມໄດ້ເນາະ ພີ່ນ້ອງເນາະ. ທ້າຍນີ້ກໍ ອັນນີ້ເປັນແຫວນໂມ VR ເນາະ ຊຸບເປີລີນ ອວຍໄຊພອນໃຫ້ທ່ານຜູ້ຊົມທຸກຄົນເນາະ ຈົ່ງມີສຸຂະພາບແຂງແຮງເນາະ. ຂໍຂອບໃຈຫຼາຍໆທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ.